ບັນຍາກາດມື້ທີ 2 ວັນທີ 16 ຢູ່ທີ່ວັດລາວ ວັດປ່າເທບບັນດົນ ຄູບາອາຈານກຳລັງສັນກາແຟ ເບິ່ງບັນຍາກາດຕາມຂອບເຂດວັດ ຂອບເຂດວັດປ່າ ມີອາຈານແພງ ມີອາຈານກິ ແລ້ວກະມີຄູບາອາຈານມາແຕ່ທາງໄກທາງໄກ ມາຮ່ວມກິດຈະກຳງານບຸນພະເວດ ຫຼາຍຄູ່ຫຼາຍອົງໄດ໋ປີນີ້ເນາະ ມີແຕ່ພະ ມີແຕ່ພະ ບໍ່ມີໂຍມ. ລົດກໍລົດຂອງໂຍມໝົດ ແຕ່ວ່າບໍ່ແມ່ນລົດຂອງພະ.